າເບິ່ງວິທີການເຮັດໃຫ້ໝາກມ່ວງຕິດໝາກດີເນາະ. ນີ້ກໍຄືວ່າຣີວິວສົດໆເລີຍເນາະ ຄືວ່າມາເບິ່ງໝາກມ່ວງສົດໆເລີຍເນາະ. ມັນຈະສັງເກດເຫັນໄດ້ວ່າມີໝາກຫຼາຍເນາະ. ນີ້ວິທີເຮັດໃຫ້ໝາກມ່ວງຕິດໝາກເນາະ ມັນຈະຕິດໝາກຫຼາຍເນາະ. ມາເບິ່ງຊໍ່ນີ້ເນາະ ຊໍ່ນີ້ຄືວ່າເປັນ ຊໍ່ໃຫຍ່ເນາະ ຊໍ່ໃຫຍ່ຊໍ່ນ້ອຍກໍຄືວ່າຕິດໝາກເບິດເນາະ ຄືວ່າຕິດໝາກດີທີ່ສຸດເນາະ. ເຮົາມາເບິ່ງດອກມັນເນາະ ດອກມັນຈະເປັນສີຂາວໆເນາະ ຂາວແບບນີ້ເນາະ. ຖ້າວ່າເປັນສີແລ້ມັນຈະບໍ່ຕິດໝາກດີເນາະ ຄືວ່າບໍ່ມີໂອກາດຕິດໝາກເລີຍກໍວ່າໄດ້ເນາະ. ຖ້າດອກສີຂາວໆແບບນີ້ຈະຕິດໝາກດີເນາະ ຕິດໝາກຫຼາຍເນາະ. ຖ້າເປັນດອກສີແລ້ໆ ມັນຈະບໍ່ສາມາດຕິດໝາກເນາະ ໄດ້ເນາະ. ນີ້ກະ ນີ້ກຳລັງເປັນໝາກເນາະ ສັງເກດເຫັນວ່າໝາກມັນຈະຫຼາຍເນາະ ເປັນໝາກຫຼາຍ. ນີ້ເນາະ ມາເບິ່ງດອກຊໍ່ນ້ອຍກະຖືວ່າໝາກຫຼາຍເນາະ. ເບິ່ງດອກເບິ່ງໝາກເນາະ. ດອກມັນ ຖືວ່າໝາກຫຼາຍເນາະ ໝາກຫຼາຍສົມຄວນເນາະ. ນີ້ເນາະ ຕິດໝາກຫຼາຍເນາະ. ນີ້ປາຍຂອງມັນເນາະ ປາຍຂອງຊໍ່ ປາຍຂອງດອກມັນຈະຕິດໝາກຫຼາຍທີ່ສຸດເນາະ. ເອົາເບິ່ງຊໍ່ນີ້ເນາະ ຖືວ່າໝາກຫຼາຍ. ວິທີການເຮັດໃຫ້ມັນຕິດໝາກຫຼາຍ ໝາກມ່ວງນີ້ຕິດໝາກດີເນາະ ຕິດໝາກຫຼາຍເນາະ. ເຮົາກະຕື່ນ ມັນຈະເປັນນັ້ນເນາະ ຕອນເຊົ້າມັນຈະມີໝອກເນາະ ນ້ຳໝອກຫຼາຍເນາະ. ເຮົາຕື່ນແຕ່ເຊົ້າເນາະ ວິທີການເຮັດໃຫ້ໝາກມ່ວງຕິດໝາກຫຼາຍນີ້ນະ ຕື່ນແຕ່ເຊົ້າມາ ເມື່ອເຊົ້າມາເຮົາສີດ ໃສ່ນ້ຳສີດລ້າງນ້ຳໝອກອອກເນາະ ໂດຍການສີດນັ້ນ ສີດໃຫ້ໂຕເຮຍເນາະ ໃນຊໍ່ໝາກມ່ວງມັນຈະເກີດມີໂຕເຮຍເນາະ ແມງເຮຍ ແມງໄມ້ເນາະ ທີ່ວ່າມາຕອມກິນດອກ ກິນນ້ຳຫວານຂອງດອກໝາກມ່ວງນີ້ນະເນາະ. ເຮົາກະສີດໃຫ້ມັນອອກເນາະ ສີດໃຫ້ມັນອອກ ຟົງຈົນມັນຟົງຫຼຸດອອກຫັ້ນແຫຼະເນາະ. ຖ້າບໍ່ສີດໃຫ້ມັນຟົງອອກ ມັນຈະເປັນດອກສີແລ້ເນາະ ດອກຕາຍເນາະ ມັນຈະຫຼົ່ນເບິດເນາະ. ອັນນີ້ເຮົາໃສ່ນ້ຳສີດ ໃສ່ແຮງນ້ຳສີດອອກໃຫ້ມັນ ຈະເປັນດອກສີຂາວໆ ກະຕິດໝາກຫຼາຍເນາະ. ຖ້າເປັນດອກສີແລ້ ມີໂຕເຮຍ ມີແມງໄມ້ມາຕອມກິນນ້ຳຫວານ ນ້ຳຫວານຢູ່ດອກມ່ວງນີ້ ມັນຈະເປັນດອກສີແລ້ ດອກຕາຍເນາະ ມັນຈະຫຼົ່ນ. ອັນນີ້ຄືວ່າເປັນດອກສີຂາວໆເບິດເລີຍເນາະ. ນີ້ ດອກນີ້ກະຂາວເບິດ. ເຮົາຣີວິວສົດໆກັນເລີຍເນາະ ນີ້ ເຮົາມາເບິ່ງສົດໆເລີຍນີ້ນະ ມັນຈະຕິດໝາກດີທີ່ສຸດເນາະ. ດອກສີຂາວໆແບບນີ້ ມັນກະຕິດຫຼາຍເນາະ ຕິດແບບນີ້ແຫຼະເນາະ ຕິດແບບນີ້ເລີຍ. ເຮົາຈະສາມາດເບິ່ງໄດ້. ສັງເກດເບິ່ງກໍໄດ້ເນາະ ວ່າເປັນໝາກນ້ອຍຫຼາຍໆເນາະ ໂດຍທີ່ເຮົາບໍ່ໄດ້ໃສ່ຢາຫົ່ນ. ເຮົາໃຊ້ນ້ຳທຳມະຊາດຂອງເຮົານີ້ເນາະ. ຖ້າຫາກວ່າຜູ້ໃດເນາະ ຢາກໃຫ້ມະມ່ວງຕິດໝາກດີ ກໍຄືວ່າສອບຖາມເຂົ້າມາໄດ້ເນາະ. ເຮັດແນວໃດຢາກໃຫ້ມະມ່ວງຕິດໝາກດີ ກໍເຮົາມີວິທີ ເຮົາຈະບອກວິທີໃຫ້ເນາະ. ສຳລັບມື້ນີ້ກໍຂໍຈົບພຽງເທົ່ານີ້ເນາະ ມາຣີວິວມະມ່ວງສົດໆໃຫ້ເບິ່ງມື້ນີ້ເນາະ ກໍຄືວ່າມີແຕ່ເທົ່ານີ້ເນາະ.